ເຈົ້າໜ້າທີ່ຂອງໄທບຸກລວບສາວລາວອີກແລ້ວ ຫຼັງພົບວ່າຜູ້ກ່ຽວເຮັດອາຊີບທີ່ສະຫງວນໄວ້ໃຫ້ຄົນໄທເຮັດເທົ່ານັ້ນ, ເຊິ່ງແຮງງານລາວບໍ່ມີສິດທີ່ຈະເຮັດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າເຈົ້າໜ້າທີ່ຂອງໄທໄດ້ບຸກລວບສາວລາວອີກແລ້ວ ຫຼັງພົບວ່າສາວລາວນີ້ໄດ້ປະກອບອາຊີບທີ່ສະຫງວນໄວ້ໃຫ້ຄົນໄທເຮັດເທົ່ານັ້ນ, ເຊິ່ງວ່າໄດ້ປະກອບອາຊີບໃນການຂາຍນ້ຳກະທິລວມເປັນທັບທິມກອບເປັນນ້ຳຊາ. ເຊິ່ງໃນຊ່ວງທີ່ຜ່ານມາໃນອີພີກ່ອນໜ້ານີ້ ຂ້າພະເຈົ້າໄດ້ນຳສະເໜີໄປວ່າ ມີສາວລາວອາຍຸ 18 ປີ ເຮັດວຽກຢູ່ຮ້ານຂາຍຊີ້ນໝູ ເຮັດໜ້າທີ່ຮັບເງິນຖອນເງິນໃຫ້ລູກຄ້າ, ເຊິ່ງອັນນັ້ນມັນເປັນອາຊີບທີ່ສະຫງວນໄວ້ໃຫ້ຄົນໄທເຮັດເທົ່ານັ້ນ ແລະ ແຮງງານລາວດັ່ງກ່າວກໍຖືກເຈົ້າໜ້າທີ່ຂອງໄທດຳເນີນຄະດີໄປແລ້ວ. ແລະ ຕໍ່ກັບເຫດການດັ່ງກ່າວນີ້ກໍຄືວ່າແຮງງານລາວນີ້ນະ ໄດ້ປະກອບອາຊີບເອງເລີຍເນາະ, ໄດ້ໄປຂາຍເອງເຮັດເອງ ໂດຍທີ່ບໍ່ມີໃບອະນຸຍາດເຮັດວຽກ. ເຊິ່ງເນື້ອໃນຂອງຂ່າວ ຂ້າພະເຈົ້າໄດ້ມາຈາກອະຍຸດທະຍາທາມ. ເມື່ອຕອນແລງຂອງວັນທີ 12 ກຸມພາ 2026 ທ່ານນາງ ສຸພິນຍາ ແກ່ນຈາຍ ຈັດຫາງານຈັງຫວັດພະນະຄອນສີອະຍຸດທະຍາ ໄດ້ມອບໝາຍໃຫ້ເຈົ້າໜ້າທີ່ຈັດຫາງານຈັງຫວັດປະສານສົມທົບກັບຕຳຫຼວດກວດຄົນເຂົ້າເມືອງ ຕມ ພະນະຄອນສີອະຍຸດທະຍາ ແລະ ກອງອຳນວຍການຮັກສາຄວາມໝັ້ນຄົງພາຍໃນຈັງຫວັດພະນະຄອນສີອະຍຸດທະຍາ ເພື່ອລົງກວດສອບຂໍ້ເທັດຈິງຕາມທີ່ມີການຮ້ອງຮຽນວ່າ ມີແຮງງານຕ່າງດ້າວລັກລອບປະກອບອາຊີບທີ່ສະຫງວນໄວ້ໃຫ້ຄົນໄທ ຢູ່ບໍລິເວນຕະຫຼາດໜ້າບິກຊີ ຕຳບົນບ້ານກົດ ອຳເພີບາງປະອິນ ຈັງຫວັດພະນະຄອນສີອະຍຸດທະຍາ. ຈາກການກວດສອບພົບເຫັນນາງ ແສງຈັນ ແກ້ວພີລາ ອາຍຸ 30 ປີ ສັນຊາດລາວ ກຳລັງຢືນຂາຍຫຼອດຊ່ອງນ້ຳກະທິລວມມິດ, ຂາຍຊາລິມ, ທັບທິມກອບ ແລະ ເຮັດໜ້າທີ່ຮັບເງິນຖອນເງິນ. ເຈົ້າໜ້າທີ່ຈຶ່ງໄດ້ຂໍກວດສອບເອກະສານປະຈຳຕົວ, ພົບວ່າບໍ່ມີໜັງສືຜ່ານແດນ ຫຼືວ່າພາສປອດ ແລະ ບໍ່ມີໃບອະນຸຍາດເຮັດວຽກ ຫຼືວ່າເວີກເພີມິດ. ເຊິ່ງໃນປັດຈຸບັນ ເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາຕໍ່ຜູ້ກ່ຽວດັ່ງນີ້: ໜຶ່ງ ເປັນຄົນຕ່າງດ້າວເຮັດວຽກໂດຍບໍ່ມີໃບອະນຸຍາດເຮັດວຽກ ຫຼື ເຮັດວຽກນອກເໜືອສິດທີ່ຈະເຮັດໄດ້, ມາດຕາ 8 ວຽກທີ່ຫ້າມຕາມບັນຊີ 4 ຕາມພະລາຊະກຳນົດການບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ ພ.ສ. 2560 ແລະ ສະບັບປັບປຸງເພີ່ມເຕີມ. ຂໍ້ທີສອງ ເປັນຄົນຕ່າງດ້າວເຂົ້າມາ ແລະ ອາໄສຢູ່ໃນລາຊະອານາຈັກໂດຍບໍ່ໄດ້ຮັບອະນຸຍາດ, ມາດຕາ 81 ພະລາຊະບັນຍັດຄົນເຂົ້າເມືອງ ພ.ສ. 2522. ເຊິ່ງເຈົ້າໜ້າທີ່ກໍໄດ້ຄວບຄຸມຕົວຜູ້ກ່ຽວສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນບາງປະອິນ ເພື່ອດຳເນີນຄະດີຕາມກົດໝາຍ ແລະ ດຳເນີນການຕາມຂັ້ນຕອນຜັກດັນອອກນອກລາຊະອານາຈັກຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າເຈົ້າໜ້າທີ່ຂອງໄທບຸກຈັບສາວລາວໃນຂໍ້ຫາເຮັດອາຊີບທີ່ສະຫງວນໄວ້ໃຫ້ຄົນໄທເຮັດເທົ່ານັ້ນ, ເຊິ່ງວ່າແຮງງານລາວ ຫຼືວ່າແຮງງານຕ່າງດ້າວທົ່ວໄປບໍ່ມີສິດທີ່ຈະເຮັດ. ຫຼາຍຄົນກໍຍັງບໍ່ຮູ້ວ່າອາຊີບສະຫງວນຂອງໄທມີຫຍັງແດ່ເນາະ. ຂ້າພະເຈົ້າກໍຢາກໃຫ້ໄປສຶກສາຫາຂໍ້ມູນເພີ່ມເຕີມສຳລັບແຮງງານລາວທີ່ວ່າອາໄສຢູ່ໃນປະເທດໄທ. ແຕ່ຕາມທີ່ຂ້າພະເຈົ້າສັງເກດເບິ່ງແຮງງານທີ່ຖືກຈັບສ່ວນໃຫຍ່ ມັກຈະເປັນແຮງງານທີ່ລັກລອບເຂົ້າໄປແບບບໍ່ຖືກຕ້ອງ ຫຼືວ່າເປັນແຮງງານທີ່ເຂົ້າໄປແບບພາສປອດນັກທ່ອງທ່ຽວ ແລ້ວກະເຂົ້າໄປຢູ່ເກີນກຳນົດ ແລ້ວກະເຮັດວຽກເລີຍ. ສ່ວນໜ້ອຍທີ່ຈະມີເອກະສານເຮັດວຽກ ຫຼືວ່າເວີກເພີມິດນີ້ເນາະ. ແຕ່ແນວໃດກໍຕາມ, ການທີ່ເຮົາໄປອາໄສຢູ່ໃນປະເທດເຂົາເຈົ້າ, ການທີ່ເຮົາໄປຫາກິນຢູ່ປະເທດເຂົາເຈົ້າ, ເຮົາກໍບໍ່ຄວນເຮັດສິ່ງທີ່ມັນບໍ່ຖືກຕ້ອງ, ເຮົາກໍຄວນເຮັດສິ່ງທີ່ມັນຖືກຕ້ອງຕາມກົດໝາຍ. ບໍ່ແມ່ນວ່າເຮົາໄປຫາກິນຢູ່ປະເທດເຂົາເຈົ້າແລ້ວ ຈະໄປເຮັດອາຊີບທີ່ສະຫງວນ, ເຮັດສິ່ງທີ່ບໍ່ຖືກຕ້ອງ, ອັນນີ້ມັນກໍບໍ່ຄ່ອຍເໝາະປານໃດເນາະ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ, ກໍຖືວ່າກ່ຽວຂ້ອງກັບຄະດີຢາເສບຕິດ ທີ່ວ່າເຈົ້າໜ້າທີ່ຂອງໄທໄດ້ບຸກຈັບໜຸ່ມລາວສອງຄົນ ທີ່ວ່າພະຍາຍາມລັກລອບຂົນສົ່ງຢາເສບຕິດ. ກ່ຽວກັບເຫດການດັ່ງກ່າວ ສາມາດຍຶດຢາເສບຕິດໄດ້ຫຼາຍແສນເມັດ, ທ່ານຜູ້ຊົມ. ເຊິ່ງວ່າໃນຂ່າວ ຂ້າພະເຈົ້າໄດ້ມາຈາກມຸກດາຫານທັນຂ່າວ. ເມື່ອຊ່ວງເຊົ້າມືດຂອງວັນທີ 15 ກຸມພາ 2026 ເວລາປະມານ 2 ໂມງ 00 ນາທີ, ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ເຂດນະຄອນພະນົມ ໂດຍສະຖານີເຮືອມຸກດາຫານ ພາຍໃຕ້ການນຳຂອງເຈົ້າໜ້າທີ່ຊຸດປະຕິບັດການພິເສດ ໄດ້ເປີດປະຕິບັດການຈູ່ໂຈມສະກັດກັ້ນຂະບວນການຄ້າຢາເສບຕິດຂ້າມຊາດຢ່າງດຸເດືອດ, ເຊິ່ງເປັນການປະສານສົມທົບກຳລັງຮ່ວມກັບເຈົ້າໜ້າທີ່ຝ່າຍຂ່າວສູນປະຕິບັດການກອງທັບບົກ ແລະ ກອງ 12 ສຳນັກປະຕິບັດການຂ່າວສູນຮັກສາຄວາມປອດໄພ ກອງບັນຊາການກອງທັບໄທ. ພາຍຫຼັງໄດ້ຮັບລາຍງານຈາກສາຍລັບວ່າຈະມີການລັກລອບຂົນສົ່ງຢາເສບຕິດລັອດໃຫຍ່ຜ່ານເຂດພື້ນທີ່ຮັບຜິດຊອບ, ເຈົ້າໜ້າທີ່ໄດ້ວາງກຳລັງສຸມເຝົ້າສັງເກດການຢ່າງໃກ້ຊິດ, ຈົນກະທົ່ງພົບຍານພາຫະນະ ແລະ ບຸກຄົນຕ້ອງສົງໄສບໍລິເວນແຄມທາງເລກທີ 2034 ໃນເຂດບ້ານດອນຕານຜາສຸກ, ຕຳບົນດອນຕານ, ອຳເພີດອນຕານ, ຈັງຫວັດມຸກດາຫານ. ຈຶ່ງໄດ້ສະແດງຕົວເຂົ້າກວດສອບ ແລະ ຄວບຄຸມຜູ້ຕ້ອງຫາເປັນຊາວລາວໄດ້ສອງຄົນ ຄື ທ້າວ ວຽງຄຳ ພົມໂສພາ ອາຍຸ 27 ປີ ແລະ ທ້າວ ເລີດ ພົມໂສພາ ອາຍຸ 33 ປີ ແລະ ຂອງກາງທີ່ກວດຍຶດໄດ້ກໍປະກອບມີຢາບ້າບັນຈຸໃນກະສອບຈຳນວນສາມໃບ ປະລິມານ 540,000 ເມັດ, ເຊິ່ງວ່າກໍໄດ້ຊຸກເຊື່ອງມາເພື່ອລໍຖ້າສົ່ງຕໍ່ເຂົ້າສູ່ພື້ນທີ່ຊັ້ນໃນຂອງປະເທດ. ໃນເບື້ອງຕົ້ນ, ເຈົ້າໜ້າທີ່ກໍໄດ້ເຮັດການຍຶດຂອງກາງທັງໝົດ ພ້ອມຄວບຄຸມຕົວຜູ້ຕ້ອງຫາສອງຄົນ ເດີນທາງໄປຍັງສະຖານີເຮືອມຸກດາຫານ ເພື່ອເຮັດການກວດສອບ ແລະ ຂະຫຍາຍຜົນຫາຜູ້ຮ່ວມຂະບວນການ ແລະ ເຄືອຂ່າຍຜູ້ທີ່ຢູ່ເບື້ອງຫຼັງ ກ່ອນຈະສົ່ງຕົວໃຫ້ກັບພະນັກງານສອບສວນ ເພື່ອດຳເນີນຄະດີຕາມກົດໝາຍວ່າດ້ວຍຢາເສບຕິດຢ່າງເດັດຂາດຕໍ່ໄປ. ປະຕິບັດການໃນຄັ້ງນີ້ຖືເປັນຄວາມສຳເລັດຄັ້ງສຳຄັນໃນການສະກັດກັ້ນການແຜ່ລະບາດຂອງຢາເສບຕິດໃນເຂດພື້ນທີ່ຊາຍແດນຢ່າງມີປະສິດທິພາບ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ເຊິ່ງວ່າການຍຶດຢາເສບຕິດໃນຄັ້ງນີ້ກໍຖືວ່າເປັນການຍຶດຄັ້ງໃຫຍ່, ເພາະວ່າມີຈຳນວນເຖິງ 540,000 ເມັດ ແລະ ຜູ້ຕ້ອງຫາກໍເປັນຊາວລາວສອງຄົນເນາະ ທີ່ວ່າໄປລັກລອບຂົນສົ່ງຢາເສບຕິດ. ອັນນີ້ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ ຖ້າເວົ້າເຖິງການລັກລອບຂົນສົ່ງຢາເສບຕິດນີ້ນະ. ເຊິ່ງໃນຊ່ວງທີ່ຜ່ານມາ ຂ້າພະເຈົ້າໄດ້ນຳສະເໜີໄປ ກໍຄືວ່າມີຊາວລາວໄດ້ຊຸກຢາອີ 800 ກຣາມໄວ້ໃນເປົາເຂົ້າສານ, ເຊິ່ງຕໍ່ກັບເຫດການນັ້ນສາມາດຍຶດໄດ້ຢູ່ທີ່ດ່ານພາສີ ຢູ່ທີ່ມຸກດາຫານເນາະ ແລະ ນອກຈາກນັ້ນເອງກໍຍັງມີການລວບຜູ້ຕ້ອງຫາຊາວລາວຜູ້ໜຶ່ງ ໃນຂະນະທີ່ກຳລັງສົ່ງຢາເສບຕິດ, ເຊິ່ງວ່າອີກຜູ້ໜຶ່ງຫັ້ນສາມາດລອຍນ້ຳຂ້າມແມ່ນ້ຳຂອງຫຼົບໜີໄປໄດ້. ແລະ ນີ້ກໍຖືວ່າເປັນຂ່າວທີ່ເກີດຂຶ້ນຢ່າງຕໍ່ເນື່ອງ. ຖ້າວ່າມັນເກີດເຫດການແບບນີ້ດຸໆເລື້ອຍໆ, ການຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນ ຫຼືວ່າການກວດຄົນເຂົ້າເມືອງຕ່າງໆຂອງເຈົ້າໜ້າທີ່ໄທ ກໍອາດຈະມີຄວາມເຂັ້ມງວດຫຼາຍຂຶ້ນ. ແລະ ຕໍ່ກັບຂ່າວນີ້ ທຸກຄົນຄິດເຫັນແນວໃດ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ທີ່ສຳຄັນຢ່າລືມເນາະ ກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້.